ມັນເນາະ ຫຼົບກັບຂອບຂ້າງ ວ່າຈັນສັ່ງມາເພື່ອ ໄວ້ຕາລ່າງນີ້ແຫຼະເນາະ. ນີ້ ມາແລ້ວພີ່ນ້ອງເອີຍ ສັງກະສີເນາະ. ເນາະ ຂອບພະຄຸນເດີເນາະ ທາງພໍ່ແມ່ໃຈດີທີ່ຮ່ວມກັນສົມທົບເນາະ. ເນາະ ອັນນີ້ສຳລັບງົບຊື້ສັງກະສີນີ້ນະ ຂອງທາງພໍ່ພູ ພີ່ນ້ອງເອີຍເນາະ ພໍ່ພູຢູ່ທາງຕ່າງປະເທດເນາະ ເພິ່ນໄດ້ມອບໝາຍໃຫ້ທາງບ່າວຈັນຊື້ສັງກະສີເນາະ. ມັນຊິມີໄມ້ແປ້ນລົມແດ່ເນາະ ກັບສັງກະສີ ກັບພວກຕະປູເນາະ ນັອດ ພີ່ນ້ອງເອີຍ ພໍ່ເພິ່ນຮັບຜູ້ໜຶ່ງຜູ້ດຽວເລີຍເນາະ ສະເພາະສັງກະສີວ່າຊັ້ນຊະ. ສັບເມື່ອຍຖ້າ ເອີຍ ພີ່ນ້ອງເອີຍ ຮຶບ ນີ້ ອັນນີ້ແປ້ນລົມເດີເນາະ ໃຫ້ຊ່າງເພິ່ນໃສ່ແປ້ນລົມ ຊ່າງເພິ່ນໃສ່ແປ້ນລົມໂຕນີ້ ມັນຈັ່ງບໍ່ໄດ້ກົບບໍ່ໄດ້ເຫຼົາ ມີແຕ່ລະວັງມັນຫັກເທົ່ານັ້ນພີ່ນ້ອງເອີຍເນາະ. ຕາດ ຕາດ ເຄີຍເຮັດເຮືອນແບບນີ້ຢູ່ບໍ່ຊ່າງ? ເຄີຍຄືກັນບໍ່? ບໍ່ເຄີຍເຮັດເລີຍ. ບໍ່ເຄີຍບໍ່? ບໍ່ເຄີຍ. ພີ່ນ້ອງເອີຍ ທາງຊ່າງເພິ່ນກຳລັງເຮັດຂັ້ນຕອນນີ້ຖ້າ ບໍ່ຕ້ອງເອົາຂຶ້ນສູງປານໃດເດີອ້າຍເດີເນາະ. ມັນຢ້ານວ່າມັນສູງໂພດ ພໍດີ ເອົາພໍດີໂໝບໃສ່ໜ້ອຍໜຶ່ງເນາະ. ເຫັນວ່າສ່ຳໂຕນັ້ນນະ ມັນສູງໂພດໂຕນັ້ນເນາະ. ອັນນີ້ເອົາຕ່ຳກວ່າໂຕນັ້ນໜ້ອຍໜຶ່ງກໍໄດ້. ຖ້າຊື້ລູກຕິ່ງມາ ເຮົາກໍຕັດລົງກໍໄດ້ເນາະ. ຕິ່ງມາກ່ອນ. ໂດຍ ໂດຍ. ເຈົ້າ ເອົາ ພີ່ນ້ອງ ລໍສັງກະສີເບິດມື້ຍັງບໍ່ມາຢູ່ນີ້ເນາະ. ຈັກວ່າໄປແລ້ວ ໄປເລີຍ ເລີຍກາຍບ້ານແລ້ວບໍ່ຈັກເພາະເນາະ. ໂອ້ຍ ພີ່ນ້ອງເອີຍ ຍັງບໍ່ທັນເຫັນມາຢູ່ເນາະ 2 ຊົ່ວໂມງແລ້ວ. ບອກວ່າປະມານບ່າຍໂມງເດີ ເພິ່ນວ່າ ພີ່ນ້ອງເອີຍ. ອັນນີ້ເຂົ້າບ່າຍ 2 ແລ້ວ ຍັງບໍ່ເຫັນຢູ່ເນາະ. ໂທຕາມແລ້ວເມື່ອກີ້ນີ້ ກຳລັງວ່າຊັ້ນ ກຳລັງຂຶ້ນຂອງແລ້ວ ເອົາຂຶ້ນລົດແລ້ວ ກຳລັງຊິອອກມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໂອ້ຍ ທາງນີ້ກໍຢ້ານຟ້າຢ້ານຝົນລົງມາຢູ່ເດ້ນີ້ເນາະ. ປາດໂທ້ ຢ້ານຟືນຢ້ານໄຟ ລະບົບຟືນລະບົບໄຟນີ້ແຫຼະ ພີ່ນ້ອງເອີຍເນາະ. ມັນບໍ່ແຮງດອກຝົນຍາມນີ້ເນາະ. ເອົາ ພີ່ນ້ອງເອີຍເນາະ ກະສະຫຼະເວລາຢູ່ນີ້ເລີຍມື້ນີ້ ພີ່ນ້ອງບໍ່ໄດ້ໄປທາງໃດ ທາງບ່າວຈັນກໍໄດ້ເນາະ. ທາງເຂົາບ່າວບຸນ ບ່າວເຜິ້ງ ບ່າວອັນ ຈານລາວເພິ່ນອອກໄປທາງອື່ນແລ້ວ ພີ່ນ້ອງ ເພາະວ່າລໍບໍ່ໄຫວແລ້ວວ່າຊັ້ນເນາະ. ລໍຂັ້ນຕອນນີ້ບໍ່ໄຫວ ກະເອົາໄປທາງອື່ນຕໍ່ກ່ອນກໍໄດ້ ພີ່ນ້ອງເອີຍ ໝູ່ຄູ່ເນາະ. ກະເຮັດນີ້ໄດ້ຊັ້ນ ພີ່ນ້ອງເອີຍເນາະ. ທາງນີ້ເພິ່ນນັດຊ້າ ມາຊ້າແດ່ວ່າຊັ້ນ ພີ່ນ້ອງເອີຍ. ໂອ້ຍເນາະ ເຮັດຈັ່ງໃດ? ເອົາ ຈັ່ງໃດກະ ເອົາ ອົດລ່ຳອົດລໍ ອົດເບິ່ງຮັບຊົມນຳກັນເດີ ພີ່ນ້ອງເດີ ຄລິບຂອງນ້ອງບຸດສະບາເຮົາເນາະ. ເອົາ ກັບທັກທາຍເດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າເນາະ. ບັນຍາກາດແບບຄະລຶມສະລືມື້ນີ້ ພີ່ນ້ອງເອີຍເນາະ ຄຶ້ມໆເບິດມື້ເລີຍ ບໍ່ເຫັນແສງແດດເນາະ. ບ່າຍ 2 ໂມງແລ້ວເນາະ ຍັງບໍ່ມີແດດເລີຍມື້ນີ້ ພີ່ນ້ອງເອີຍເນາະ. ມືດເອື້ຄື ເຢັນຈ້ອຍໆ ພີ່ນ້ອງເອີຍ ໜາວເດີເນາະ. ສຽງຢາກອອກທາງປາກໜ້ອຍໜຶ່ງ ມື້ນີ້ກໍໄດ້ ພີ່ນ້ອງເນາະ ແຫບ ຄໍແຫບ ມັນບໍ່ຄ່ອຍສະບາຍວ່າຊັ້ນຊະເນາະ. ເອົາ ລ່ຳລໍສັກຄູ່ແລ້ວຊະ ພີ່ນ້ອງເອີຍເນາະ. ໂທມາແລ້ວ ແມ່ນເດີນີ້. ເຈົ້າ ໂດຍ. ຕົງເຂົ້າມາເລີຍ ຕົງເຂົ້າມາ ຕົງຊື່ເຂົ້າມາໂລດ ມາຮອດໃນບ້ານພີ້ ເຮົາຊິບອກດອກເຈົ້າ ທາງລົງເຊ. ຕົງເຂົ້າມາເລີຍເດີ ຕົງເຂົ້າມາແລ້ວມັນຊິມີອັນທາງດ່ຽວລົງເຊນີ້. ເອົາເນາະ ກຳລັງມາວ່າຊັ້ນ ພີ່ນ້ອງເອີຍເນາະ ກຳລັງຮອດໂຮງຮຽນ ມາແລ້ວ ມາແລ້ວ. ບອກໃຫ້ເພິ່ນຕົງເຂົ້າມາເລີຍ ຈັກຊິຕົງຮອດໃສແລ້ວວະ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງຊົມນຳກັນພີ່ນ້ອງເອີຍເນາະ. ສັງກະສີເນາະ ເອົາມາຄົບ ຄົບເບິດເລີຍເນາະ ທັງກອບຄົງກອບຂ້າງ ບໍ່ຈັນໄລ່ເນາະ ຂອບຂ້າງມັນກະແມ່ນ ອັນນັ້ນກະແມ່ນເນາະ. ເອົາ ຈົບໄປເລີຍ ງາມແຫຼະພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ເອົາເປັນສີໄມ້ຝາເຊລາ ກະຊິເອົາເປັນສີຕັດກັນເນາະ ເອົາບໍ່ຄືກັນກັບອັນດາໂຕເຮືອນແລ້ວກັນ ເອົາເປັນສີເຂັ້ມສີອ່ອນເອົາເນາະ ພີ່ນ້ອງເນາະ. ກະເອົາ ພີ່ນ້ອງເອີຍ ຊ່ອຍດ້ວຍຊ່ວຍກັນເດີ ຢ່າປະຢ່າຖິ້ມກັນເດີ ພີ່ນ້ອງເອີຍເນາະ. ກະຄົນຫວຽດແດ່ ເພິ່ນ ອັນລູກນ້ອງຫວຽດເພິ່ນມາສົ່ງສັງກະສີ. ສ່ວນຫຼາຍມີແຕ່ຄົນຫວຽດເດ້ພີ່ນ້ອງເອີຍ ສົ່ງເຮັດພວກສັງກະສີນີ້ເນາະ. ຮອດໃສເດີ ຖ້າລັດເດີພໍ່ເດີ ຖ້າລັດເບິ່ງເພິ່ນເດີເນາະ ບອກວ່າຕົງເຂົ້າມາເດີ ວ່າຊັ້ນພີ່ນ້ອງເອີຍເນາະ. ຮອດໃສແລ້ວມາເດີບໍ່ເນາະ ເບິ່ງກ່ອນ. ໂທ້ ຖ້າເກືອບ 2-3 ຊົ່ວໂມງພີ່ນ້ອງເອີຍ ຢູ່ນີ້ເນາະ. ມາແລ້ວພີ່ນ້ອງເອີຍ ມາແລ້ວ ມາແລ້ວເນາະ ປະລູປະລູມາແລ້ວພີ່ນ້ອງເອີຍ. ໂທ້ ເດີ ເດັກນ້ອຍເດີ. ມັນຊິມີສອງອັນນະພີ່ນ້ອງເອີຍ ບໍ່ຈັນສັ່ງມາທາງບ້ານນ້ອງທິງນ້ອງງາມນຳເນາະ ກະຊິໄດ້ໃຫ້ຊ່າງອັນສາຍສົ່ງເພິ່ນຖ້າທາງບໍ່ຈັນໜ້ອຍໜຶ່ງແຫຼະເນາະ. ສົ່ງສັງກະສົງກະສີນີ້ແລ້ວ ແລ້ວເຮົາຈັ່ງໄປລົງບ້ານອາໄລອີກຕື່ມເນາະ. ບ້ານອາໄລກະຊິໄດ້ເຮັດນັ້ນອີກກ່ອນເນາະ. ມາແລ້ວເດີພີ່ນ້ອງເອີຍ ສັງກະສີເນາະ. ໂຕ ເນາະ. ໂອເຄ ຕົງມາ ຕົງມາ ມາເດີພໍ່ເດີ ຫຍັບເດີ. ອຶບ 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 ໂອ້ຍ ໂທ້ຍ ໂທ້ຍ ລົງຈອດໃຫ້ແລ້ວ ຈອດໃຫ້ແລ້ວ ຈອດໃຫ້ແລ້ວກະຫາມເອົາເນາະ. ສະບາຍດີ ສະບາຍດີ. ເອົ້າ ຮູ້ຈັກກັນບໍ່ນີ້? ຮູ້ຈັກກັນບໍ່? ໂອ້ ພີ່ນ້ອງເອີຍເນາະ ຊ່າງເພິ່ນ ເອົາລົງໝ່ອງໃດ? ເອົາຕາລ່າງກ່ອນບໍ່? ເອົາເຂົ້າຕາລ່າງບໍ່? ຊັນເຂົ້າຕາລ່າງໂລດເນາະ. ຫຼືວ່າຊິເອົາຂຶ້ນເທິງເລີຍບໍ່? ໄດ້ຈັ່ງຍື່ນຂຶ້ນມາເນາະ ຢ້ານມັນເຮັດວຽກຍາກເນາະ. ນີ້ ເອົາຂຶ້ນມາອີກ ມັນກໍດີແລ້ວເນາະ ແມ່ນບໍ່? ບໍ່ໄດ້ແລ້ວຫັ້ນນະ ອ້າຍເນາະ ເອົາແຕ່ເອົາລົງ ລົງ ແນວເກະກະ ຢ້ານມັນຢຽບຕະປຸງຕະປູ ເອົາໄວ້ນີ້ແຫຼະ. ເພາະວ່າໂຕນີ້ນັ້ນຊິເປັນອີກຄອບຄົວໜຶ່ງ ໂຕອັນນີ້ ອັນນີ້ແຕ່ ອັນນີ້ສອງມັດກັບສັງກະສີລົງນີ້ນະ ອັນນັ້ນຢູ່ບ້ານອາໄລ ບ້ານອາໄລ. ເດີ ຊ່າງ ມາຊ່ອຍອັນນ່າອ້າຍເພິ່ນແດ່. ເອົາອັນນັ້ນ ເອົາໄມ້ກາດໄວ້ຫັ້ນແຫຼະເນາະ. ສັງກະສີ ຍື່ນຂຶ້ນໄວ້ເລີຍບໍ່? ຈັກ ແລ້ວແຕ່ຊ່າງເພິ່ນ ຊ່າງເພິ່ນ ຢ້ານວ່າຊ່າງເພິ່ນທ່ຽວຍາກເນາະ ຍັງບໍ່ທັນໄດ້ປັດເດ້ ທາງເທິງມັນອັນນັ້ນ. ເອົາໄວ້ຕາລ່າງຫັ້ນກ່ອນໂລດກໍໄດ້ ໃຫ້ຊ່າງເພິ່ນແບກເອງເພິ່ນດອກ. ໂທ້ ງານຫຼາຍເນາະອ້າຍເນາະ ຫົວຈົນໝຸນເນາະ ແຕ່ລະມື້ ສົ່ງບ້ານນັ້ນບ້ານນີ້ເນາະ. ສາມຖ້ຽວ ສາມຖ້ຽວແລ້ວບໍ່ນີ້? ໄປອີກຖ້ຽວໜຶ່ງມື້ຈັກໜ້ອຍນີ້. ຍັງລໍຄິວ ຍັງລໍຄິວຊິມັງ. ໂທ້ ພີ່ນ້ອງເອີຍເນາະ ຂາຍດີຂະໜາດ ອັນວ່າພວກອາໄຫຼ່ ພວກອຸປະກອນການສ້າງນີ້ເນາະ ຂາຍດີ. ເວົ້າກັບຫົວໜ້າແລ້ວ ແລ້ວປີໃໝ່ແລ້ວເປັນກຸດແລ້ວ. ຫົວໜ້າເມືອຫວຽດນາມຢາກໃຫ້ລາວເອົາເສື້ອແບບນີ້ ເສື້ອ ເສື້ອ ມາຢຽບ ແລະຈ່າຍເສື້ອພ້ອມ ໄປສົ່ງແຕ່ລະບ້ານ. ແຈກເສື້ອນຳເນາະ. ເຮົາຊື້ຂອງນຳແບບຊີ້ແຫຼະ ເບິດເທົ່ານັ້ນເທົ່ານີ້ແຫຼະ ເອົາໃຫ້ເສື້ອນຳເນາະ. ຕ້ອງຫາຂອງແຖມໃຫ້ກຳລັງໃຈ. ໂອ້ ຫົວຄິດດີເດ້ນີ້ພີ່ນ້ອງເອີຍ ທາງອ້າຍເພິ່ນເນາະ. ເອົາ ມາ ຍັບຄຳ. ອັນນີ້ຊິເປັນລົບມັນເນາະ ລົບກັບຂອບຂ້າງ. ວ່າຈັນສັ່ງມາເພື່ອໄວ້ຕາລ່າງນີ້ແຫຼະເນາະ. ພີ່ນ້ອງເອີຍ ອັນນັ້ນຂອບຂ້າງມັນເດີອ້າຍເດີເນາະ ຂອບຂ້າງ. ດຽວເຮົາຊິອັນໃສ່ຂັ້ນຕອນອີກດອກ ມາເລີຍ. ເນາະ ລະວັງເດ້ ບາດມືບາດ ເດ້ພີ່ນ້ອງເອີຍ ນີ້ເນາະ. ເອົາໄມ້ໄປຮອງທາງໜ້າບໍ່ຕິ ຮອງຕິ. ຢ້ານມັນໄຫຼບໍ່? ເດ້ ໄມ້ນີ້ກໍໄດ້ນີ້. ຂ້າງເກຍມັນນະ. ແຕ່ວ່າມັນບໍ່ແນ່ໃຈ. ໝູນຕີນມັນໄວ້ ຢ້ານມັນອັນນ່າປິ່ນໄປເນາະ. ອາຈານເອົາເປັນຮ່ອງໃຫຍ່ເລີຍພີ່ນ້ອງເອີຍເນາະ ມັນຈັ່ງງາມ. ມັນຊິມີຮ່ອງໃຫຍ່ກັບຮ່ອງນ້ອຍ. ນີ້ ມາແລ້ວພີ່ນ້ອງເອີຍ ສັງກະສີ ເອົາໄປໄວ້ ເນາະ. ຕາມທີ່ອັນນ່າຊ່າງເພິ່ນສັ່ງເນາະ ຂະໜາດກວ້າງຍາວ ຕາມຊ່າງເພິ່ນສັ່ງມາ. ເປັນສີງາມເດ້ພີ່ນ້ອງ ເພາະວ່າເປັນສີນ້ຳເງິນເນາະ ສີນ້ຳເງິນ ສີນ້ຳເງິນ. ບ່າວນັ້ນເພິ່ນບໍ່ໄດ້ມາບໍ່? ຜູ້ອັນມານຳກັນຫັ້ນນະ. ບໍ່ ເພິ່ນອັນໄປອີກບ້ານໜຶ່ງ ບ້ານ ຖ່າຍຢູ່ບ້ານອາໄລ. ບ່າວບຸນລີກໍຕົວນັ້ນໄດ້ບໍ່ເຫັນລາວນະ. ໂອ້ ຕິດຕາມຢູ່ອັນນັ້ນ. ລາວຢູ່ຄລິບໜຶ່ງ. ເນາະ ບ່າວວິນລີເພິ່ນກໍຢູ່ເມືອງພີນນີ້ພີ່ນ້ອງເອີຍເນາະ ທາງເຮົາຢູ່ ມາສົ່ງຖ່າຍໃຫ້ລາວຢູ່ສວນ. ຢູ່ເຊໂນ ເຮົາຢູ່ເຊໂນ. ໄວ້ນີ້ແຫຼະ. ໂອເຄ. ຈະໃຫ້ຊ່າງເພິ່ນມຸງຫຼັງຄາກ່ອນ ມັນຈັ່ງຮົ່ມ. ເນາະ ຂອບພະຄຸນເດີເນາະ ທາງພໍ່ແມ່ໃຈດີທີ່ຮ່ວມກັນສົມທົບເນາະ ເນາະ. ອັນນີ້ສຳລັບງົບຊື້ສັງກະສີນີ້ນະ ຂອງທາງພໍ່ພູ ພີ່ນ້ອງເອີຍເນາະ ພໍ່ພູຢູ່ທາງຕ່າງປະເທດເນາະ ເພິ່ນໄດ້ມອບໝາຍໃຫ້ທາງບ່າວຈັນຊື້ສັງກະສີເນາະ. ມັນຊິມີໄມ້ແປ້ນລົມແດ່ເນາະ ກັບສັງກະສີ ກັບພວກຕະປູເນາະ ນັອດ ພີ່ນ້ອງເອີຍ ພໍ່ເພິ່ນຮັບຜູ້ໜຶ່ງຜູ້ດຽວເລີຍເນາະ ສະເພາະສັງກະສີວ່າຊັ້ນຊະ. 3 ແມັດ 3 ແມັດ 60 ເນາະ ອ້າຍຂຽນໃຫ້ເນາະ. ໂດຍ ພໍດີເລີຍ ພໍດີລະ ເພິ່ນຈັກພໍດີບໍ່ພໍດີແລ້ວ ຊ່າງເພິ່ນວ່າແນວນັ້ນກໍແນວນັ້ນແຫຼະເນາະ ຊ່າງເນາະ. ຄັນມັນຍາວເກີນໄຄຢູ່ ຄັນມັນຢ້ານແຕ່ມັນບໍ່ເຖິງເດ້ ຄັນມັນບໍ່ເຖິງນີ້ ໂອ້ຍ. ເຫຼືອອອກ 60 ຢ່າງໜ້ອຍໜຶ່ງເນາະ ຕາມມາດຕະຖານ. ຊິໄດ້ຮົ່ມແລ້ວບັດນີ້ເນາະ ຊ່າງເນາະ. ແຕ່ເກົ່າແດດຮ້ອນພີ່ນ້ອງເອີຍ. ໂອ້ຍ ງາມບໍ່ແບບນີ້? ງາມເນາະ. ງາມ. ມັນຢຽບຮ່ອງ ຢຽບຮ່ອງໃຫຍ່ ແຕ່ເກົ່າອັນແບບນັ້ນນະມັນຮ່ອງນ້ອຍເນາະ ມັນຫຼາຍຮ່ອງ ໂຕນີ້ຮ່ອງໃຫຍ່ກວ່າ ປຶບ ປຶບເລີຍ. ຄວາມໜານີ້ກະລະດັບກາງເດີພີ່ນ້ອງເນາະ. ຖ້າລຸ້ນໜາແລ້ວມັນ ເອົາລຸ້ນກາງ ລຸ້ນໜາແລ້ວແພງກວ່ານີ້. ລຸ້ນໜາຫັ້ນ ໂອ້ ບໍ່ໄດ້ເອົາມາ. ສ່ວນໜ້ອຍຄົນຈະບໍ່ໄດ້ສັ່ງເນາະ. ສ່ວນຫຼາຍຊິ ບ້ານເຮົາເມືອງເຮົານີ້ຊິນິຍົມກັນປະມານນີ້. ເນາະ. ນີ້ກໍ ໂອ້ຍ ຄົນແຖວເຂດເຮົາລະເຂົາໃຊ້ຂອງກາງ. ຂອງນ້າລະ ມັນລາຄາແມັດໜຶ່ງແສນປາຍຢູ່ຫວຽດລະ. ບໍ່ໄດ້ເອົາມາ ຢາກຂາຍຍາກເນາະ. ນີ້ກໍ ໂອ້ຍ ພໍແລ້ວ ນີ້ກໍໄດ້ ພີ່ນ້ອງ ກໍຢຽບປົກກະຕິເນາະ ບໍ່ເປັນຫຍັງ. ໄມ້ສະຫຼາສອງຕັບ ໄມ້ສະຫຼາສອງຕັບ. ດຽວເຮົາອັນ ສີແດງນີ້ເນາະ. ແມ່ນໆ ສີແດງ. ນີ້ໄປສົ່ງຢູ່ໃສ? ອັນນີ້ບ້ານອາໄລນ້ອຍນີ້. ບ້ານອາໄລເນາະ ເລີຍອີກໜ້ອຍໜຶ່ງເນາະ. ແຕ່ຖ້າເຮົາແປັບໜຶ່ງເດີ ສັບເມື່ອຍຖ້າ. ເອີຍ ພີ່ນ້ອງ ຮຶບ ນີ້ ອັນນີ້ແປ້ນລົມເດີເນາະ ໃຫ້ຊ່າງເພິ່ນໃສ່ແປ້ນລົມ. ຊ່າງເພິ່ນໃສ່ແປ້ນລົມໂຕນີ້ ມັນຈັ່ງບໍ່ໄດ້ກົບບໍ່ໄດ້ເຫຼົາ. ມີແຕ່ລະວັງມັນຫັກເທົ່ານັ້ນພີ່ນ້ອງເອີຍເນາະ. ຍໍຈັບຫຼາຍໆ ໄປນີ້ຈັບ. ຍໍເພື່ອລະແປ້ນເນາະ. ເອີ ເອົາ ງາມ ເອົາເປັນສີແດງ ເອົາ ມັນຈັ່ງຕັດກັບອັນນັ້ນໄມ້ ຕັດກັບສັງກະສີ. ໂຕນີ້ຫຼັງຈາກເອົາໃສ່ອັນນີ້ແລ້ວເນາະ ອັນນີ້ ຫຼັງຈາກໃສ່ແປ້ນລົມແລ້ວ ເຮົາຈັ່ງເອົາໂຕນີ້ກວບນຳຫຼັງ ຫຼັງຈາກໃສ່ສັງກະສີພຸ້ນແຫຼະແລ້ວນະ. ປຶບ 10 ແຜ່ນເນາະ ຊ່າງເພິ່ນວ່າ 10 ແຜ່ນ ກໍລອງເບິ່ງ ພໍດີ ພໍດີບໍ່? ເພື່ອຕັດມຸມຕັດອີ່ຫຍັງເນາະ. ເອີ ກັບອັນນັ້ນ ຕະປູຕອກເນາະ ບັດນີ້ຕະປູກັບນັອດອັນໜຶ່ງ. ເອີ ອ່ະ ພີ່ນ້ອງເອີຍເນາະ ຄືຊິຄົບໜ້ອຍເນາະ ບໍ່ຕ້ອງນັບເນາະ. ເອີ ນັອດຈັບລັອກບໍ່? ແມ່ນໆໆ ນັອດໂຕ ມີຕະປູສຳລັບມຸງສັງກະສີພ້ອມນີ້. ໂດຍ ຈັດມາໃຫ້ຄົບ 10 ຖົງວ່າຈັ່ງຊັ້ນ. ແມ່ນ ໆ ເນາະ 10 ຖົງກັບອັນນີ້ ໃສ່ຖົງໃຫຍ່ລວມນຳກັນ. ໃຫ້ຊ່າງເພິ່ນ ຊ່າງໂຕນີ້ນັ້ນ ໂຕເວລາຊ່າງຍິງຂອບອັນນະລົບມັນ ອັນເມື່ອກີ້ນີ້ ເອົາໃສ່ໂຕນີ້ເອົາເນາະ ມັນຈັ່ງບໍ່ໄດ້ຕອກ ຍິງປືດໆເຂົ້າໂລດເນາະ. ມີອັນໂຕລົບຂ້າງມັນຫັ້ນເນາະ ກອບຂ້າງມັນນີ້ ຍິງມັນຈັ່ງສະບາຍ ປາດ ປາດ. ເຄີຍເຮັດເຮືອນແບບນີ້ຢູ່ບໍ່ຊ່າງ? ເຄີຍຄືກັນບໍ່? ບໍ່ເຄີຍເຮັດເລີຍ. ບໍ່ເຄີຍບໍ່? ບໍ່ເຄີຍ. ມີແຕ່ເບິ່ງນຳກັນເນາະ. ໂດຍ ມີແຕ່ຂັ້ນຕອນໂຕຊິໃສ່ແລ້ວ ເຮົາອັນຈັ່ງເບິ່ງນຳກັນອີກເນາະ. ເພາະວ່າຊ່າງເພິ່ນບໍ່ໄດ້ເຄີຍເຮັດແບບນີ້ ມີແຕ່ໃສ່ສັງກະສີມຸງປົກກະຕິເຮົາເຮັດເນາະ. ເຄີຍເຮັດແບບນັ້ນ. ອໍ ເຄີຍແຕ່ເຮັດແບບນີ້. ໂດຍ ເພິ່ນເອົາໄມ້ເຮັດອັນນີ້ເນາະ. ແມ່ນ ເອົາໄມ້ເຮັດຂອບຂ້າງມັນ. ອັນນີ້ເຮົາຊິເອົາໂຕນີ້ ເວລາເຮົາຕອກອັນຝາໄມ້ສະຫຼາເຮັດແປ້ນລົມມັນ ແລ້ວກະມຸງສັງກະສີ ແລ້ວກະກວມໂຕນີ້ປຶບເລີຍ ຍິງໃສ່ນະເນາະ. ມັນກະເບິ່ງໆນຳກັນ ອາດຊິເປັນປາກົດການໃໝ່ຂອງຊ່າງນຳເນາະ ຊ່າງເນາະ. ເອີ ມັນອາດຊິຍົກລະດັບຊ່າງຂຶ້ນໄປອີກ ຄວາມຍາກເນາະ. ແຕ່ວ່າສ່ວນຫຼາຍຄູ່ມື້ນີ້ເພິ່ນຊິມັກເຮັດແບບນີ້ເນາະ ເຮືອນແບບວ່າເຮືອນຊົງໂມເດີນ. ຖ້າເຮົາຊົງໂມເດີນບໍ່ ຫຼືວ່າເຮັດພວກອັນວ່າໂຕນີ້ນີ້ ມີແຕ່ຢາກເອົາແບບນີ້ເບິດເນາະ. ພວກຮ້ານການຄ້າການຫຍັງເພິ່ນນີ້ນະ ຮ້ານເປັນສະໄໝໃໝ່ວ່າຊັ້ນຊະ ພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງເພິ່ນດຳເນີນການເດີ ຊ່າງເດີເນາະ. ມື້ນີ້ບໍ່ຊິຂຶ້ນຫຼັງຄາໂລດບໍ່ ຫຼືວ່າມື້ອື່ນເລີ່ມໃໝ່? ມື້ອື່ນບໍ່? ມື້ນີ້ປອກແປກຢູ່ລຸ່ມກ່ອນມື້ນີ້ເນາະ ປອກແປກຢູ່ລຸ່ມກ່ອນມື້ນີ້ເນາະ. ມີແຕ່ມື້ອື່ນເລີ່ມແຕ່ເຊົ້າ. ບໍ່ທັນມີບໍ່? ຍັງ ຍັງ ຍັງເນາະ. ລູກຕິ່ງເພິ່ນຍັງຊ້ຳເດ້ພີ່ນ້ອງເອີຍເນາະ. ລູກຕິ່ງກໍເບິ່ງ ດຽວ ແມ່ນ ໃສ່ແປ້ນລົມເອົາ ນີ້ໃສ່ໄລ່ ໃສ່ແປ້ນລົມເອົາ. ໄລ່ໃສ່ແປ້ນລົມນັ້ນແຫຼະກ່ອນ ຕອກແປ້ນລົມແລ້ວມື້ອື່ນຈັ່ງເອົາສັງກະສີຂຶ້ນເນາະ. ເອີ ເພາະວ່າງົບ ຄືເວົ້າແຫຼະພີ່ນ້ອງເອີຍ ຍັງຂາດຢູ່ເນາະ. ເຮົາເກັບໂຕຄ່າຊ່າງໄວ້ ຄືຊ່າງເຂົ້າໃຈແລ້ວແຫຼະເນາະ. ເຮົາບໍ່ຢາກເອົາຄ່າຊ່າງ ຢ້ານເວລາຊ່າງຢາກເບີກເງິນ ບໍ່ມີເງິນໃຫ້ນະ. ເອີ ຈະໄດ້ເກັບຄ່າຊ່າງໄວ້ໃຫ້ມັນຄົບກ່ອນ ບໍ່ຢາກຈົກໂຕຄ່າຊ່າງເນາະ. ເອີ ເອົາ ພີ່ນ້ອງ ຢ່າງໜ້ອຍບໍ່ມີອຸປະກອນກໍເອົາຄ່າຊ່າງໄວ້ໃຫ້ຊ່າງກໍຍັງດີເດ້ພີ່ນ້ອງເອີຍເນາະ. ໄດ້ໃຫ້ຊ່າງລົງມືແລ້ວເດ້ເນາະ. ເອົາ ມີແຕ່ຄ່ອຍເປັນຄ່ອຍໄປເນາະ. ໄດ້ມຸງສັງກະສີແລ້ວກໍມື້ອື່ນນີ້ກໍເບິດມື້ເນາະ ສັງກະສີນີ້ເນາະ. ເບິດມື້ແລ້ວ. ພີ່ນ້ອງເອີຍ ມັນເປັນງານລະອຽດເດ້ເນາະ. ໂອ້ຍ ນີ້ແຫຼະ ຍັງຫຼາຍຄົນກໍວ່າໃຫ້ເອົາໄມ້ໜ້າສີ່ ໄມ້ສີ່ແປດຕອກ ບໍ່ຕ້ອງເອົາລູກຕິ່ງກໍໄດ້ ແຕ່ວ່າໄມ້ສີ່ແປດເຮົາຍັງຫຼາຍບໍ່? ໝົດແລ້ວ. ພີ່ນ້ອງເອີຍເນາະ ມັນບໍ່ໄດ້ມີເນາະ ຄືເກົ່າເນາະ. ຄຳວ່າຊິຊື້ໄມ້ສີ່ແປດກໍຊື້ຄືເກົ່າເນາະ. ໂດຍ ຊື້ລູກຕິ່ງມັນກໍງາມ ມັນຈັ່ງບໍ່ໄດ້ກົບເນາະ. ແມ່ນ. ມັນກໍສ່ຳກັນ ໄມ້ສີ່ແປດກໍເສັ້ນໜຶ່ງ 90 ແຫຼະພີ່ນ້ອງເນາະ 80 90 ແຫຼະ ມັນກໍເລີຍ ທ່ານນັ້ນກໍຊິເອົາເປັນລູກຕິ່ງນີ້ແຫຼະ ມັດ 10 ອັນຕໍ່ 250,000. ເນາະ. ເນາະ ຖ້າແປັບໜຶ່ງໄດ້ເດີ ຖ້າແປັບໜຶ່ງ ແປັບໜຶ່ງເນາະ. ໃຫ້ອັນນ້ອງບຸດເພິ່ນຂອບມົກຂອບໃຈທາງພໍ່ເພິ່ນກ່ອນ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີເນາະ. ສັງກະສີນີ້ຕາມມັກເດີເນາະ ຕາມສີເຈົ້າເລືອກເລີຍພີ່ນ້ອງເອີຍ. ສີຟ້າເນາະ ເພິ່ນເອີ້ນເນາະ ແຕ່ວ່າສີນ້ຳເງິນເນາະ ງາມເນາະ. ງາມ. ດຽວມາລຸ້ນເບິ່ງນຳກັນ ບັດເພິ່ນໃສ່ແລ້ວມັນຊິງົດຊິງາມສ່ຳໃດເນາະ. ມີແຕ່ມື້ນີ້ຫາແນວຢູ່ແນວກິນໃຫ້ຊ່າງນີ້ແຫຼະ ຫານ້ຳຫາທ່າເດີເນາະ. ຈັບອີ່ຫຍັງ ໄປກັດເປັດກວາດ ອັນນ່າ ປັດກວາດເນາະ ຄ່ຳມາແລ້ວກະປັດກວາດໃຫ້ອັນວ່າມັນກ້ຽງ ບໍ່ໃຫ້ມັນຮົກຕະລຸມຕະລາງຫັ້ນແຫຼະເນາະ ເສດໄມ້ເສດຕອກເດີ. ໂດຍ. ເອົາ ພີ່ນ້ອງ ດີໃຈນຳ ໃກ້ຄວາມຈິງເຂົ້າມາແລ້ວເນາະ. ມີແຕ່ຂໍມົກຂອບໃຈທາງພໍ່ເພິ່ນເດີເນາະ. ສ່ວນສອງສັງກະສີນີ້ເປັນຂອງທາງພໍ່ພູເນາະ ຂໍອະນຸຍາດເອີ່ຍຊື່ພໍ່ເພິ່ນ ພີ່ນ້ອງເອີຍ ພໍ່ພູເນາະ ຢູ່ທາງຝັ່ງຕ່າງປະເທດເດີເນາະ. ມີແຕ່ຢາກໃຫ້ນ້ອງບຸດສະບາເນາະ ກ່າວຫຍັງເຖິງພໍ່ເພິ່ນແດ່ເນາະ ຂອບພະຄຸນພໍ່ເພິ່ນແດ່ເດີ. ຂອບໃຈພໍ່ພູຫຼາຍໆເດີ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງ ຂໍໃຫ້ປັງໆເດີ ສາທຸ. ແລະຂອບໃຈບ່າວຈັນນຳເດີ ທີ່ມາຢ້ຽມນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍເນາະ ເອົ້າ ພີ່ນ້ອງເອີຍ ຍົກຄວາມສຳເລັດ ຫຼືວ່າຍົກຄວາມທີ່ວ່າມີການກໍ່ສ້າງໄດ້ຄຸມື້ນີ້ກໍຍ້ອນພຸ້ນແຫຼະ ພີ່ນ້ອງເອີຍເນາະ FC ເນາະ ຜູ້ໃຫຍ່ໃຈດີທຸກທ່ານທີ່ໃຫ້ການສະໜັບສະໜູນ ພວກອ້າຍກໍໄດ້ແຕ່ເປັນກະບອກສຽງໃຫ້ ພີ່ນ້ອງເອີຍເນາະ. ກໍລຳພັງພວກອ້າຍນີ້ຊິຊ່ອຍເຈົ້າບໍ່ໄດ້ດອກເນາະ. ນັ້ນກໍຄືຜູ້ໃດ ພີ່ນ້ອງເອີຍ ຜູ້ໃຫຍ່ໃຈດີ ພໍ່ໃຈດີເນາະ FC ທຸກທ່ານທີ່ໃຫ້ກຽດຕິດຕາມ ແລ້ວກໍໃຫ້ພວກເຮົາເຂົ້າມາຫາທາງຊຸມເຈົ້າເນາະ. ໂດຍ. ຮັກສາເອົາເດີເນາະ. ເອົາເບິ່ງກັນ ພີ່ນ້ອງ ຍັງຂາດຫຼາຍຢ່າງຢູ່ເນາະ ຍັງຂາດຝາເຊີລ່າກັບໃບປະຕູເນາະ. ບາດນີ້ຍັງຢູ່ສອງຢ່າງນີ້ແຫຼະ ຫຼັກໆ ພີ່ນ້ອງເອີຍ. ຈັ່ງໃດກໍມີແຕ່ຄ່ອຍເປັນຄ່ອຍໄປເນາະ. ໂດຍ. ຖ້າມັນບໍ່ມີແທ້ໆ ບໍ່ໄດ້ແທ້ໆ ກໍເອົາໃບຜ້າບັດມາມຸງເອົາເນາະ. ໂອ້ຍ ເຮືອນວ່າງາມໆ ເອົາຜ້າບັດມາຂັງເອົາກໍບໍ່ໄດ້ແລ້ວ ນ້ອງບຸດເນາະ ນ້ອງບຸດເນາະ. ເອົາ ພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ຈັ່ງໃດດຽວມື້ນີ້ທາງບ່າວຈັນໄປທາງອື່ນກ່ອນ ດຽວຊິເຂົ້າມາເບິ່ງທຳຊ່າງເພິ່ນໃໝ່ເດີ. ຖ້າ ກິນເຂົ້າກ່ອນບໍ່? ໝູ່ໄປປະເບິດແຫຼະເນາະ. ທາງເຂົາບ່າວບຸນເພິ່ນ ບໍ່ເປັນຫຍັງດອກ ດຽວຄຳວ່ານັ້ນບໍ່ຄ່ຳ ດຽວຊິວົນເຂົ້າມາໃໝ່. ໂດຍ. ຖ້າໃຫ້ຄົບໝູ່ກ່ອນເນາະ. ໂດຍ. ເຂົາບ່າວບຸນໄປທາງອື່ນແຫຼະ ກໍເລີຍຊິໄປນຳເພິ່ນກ່ອນ ກັບຊ່າງເພິ່ນຊິໄປສົ່ງອັນນີ້ນຳ ສົ່ງຢູ່ບ້ານອາໄລເນາະ ບ້ານ 35 ຫັ້ນແຫຼະ ພີ່ນ້ອງເອີຍ. ເຮືອນນ້ອງງາມນ້ອງທິງ ໄປເບິ່ງໄປຊົມນຳກັນທາງນັ້ນກໍໄດ້ເນາະ. ກຳລັງຊິມີການມ້າງເຮືອນລາວຄືກັນ ປ່ຽນຝາເຮືອນໃຫ້ລາວເນາະ. ກະອີກເຈົ້າໜຶ່ງອັນນັ້ນ ພີ່ນ້ອງເອີຍ. ອັນນີ້ຂອງທາງພໍ່ພູເພິ່ນເນາະ. ຂອບພະຄຸນພໍ່ພູຫຼາຍໆເດີເນາະ. ໂດຍ ໄປ ສຳມື້ນີ້ໄປກ່ອນ. ສະບາຍດີ ສະບາຍດີເນາະ. ເບິ່ງນຳເພິ່ນເດີ ຄຳວ່າຊ່າງບໍ່ເຂົ້າໃຈບ່ອນໃດ ໂທບອກເດີຊ່າງເດີ ຕອນຂັ້ນຕອນມຸງເນາະ ເຮັດແບບວ່າເຮັດແບບນີ້ບໍ່ ເຮັດແບບນີ້ບໍ່ຫັ້ນນະເນາະ. ຢ້ານວ່າໄດ້ເຮັດໄປຫຼາຍ ຢ້ານວ່າຜິດ ຢ້ານວ່າມັນໄດ້ມ້າງຫຼາຍເນາະ. ມີແຕ່ເບິ່ງບອກນຳກັນ ຄຳວ່າບໍ່ເຂົ້າໃຈບ່ອນໃດກະໂທຖາມເດີ. ບໍ່ເປັນລົມຕົວຕອກໄມ້ສະຫຼາ ເອົາຕົວໃດຕອກ ເອົາຕະປູບໍ່ ຫຼືວ່າເອົານັອດເລີຍ? ຕະປູກໍໄດ້ ເຮົາຄ່ອຍປອກໆໆ ມັນຊອດແຫຼະນະ ຕະປູໂລດ. ຕີໂລດຍັນແຕກ. ຕ້ອງມີອັນນັ້ນ ຕ້ອງມີເຫຼັກສະຫວັນ. ນີ້ເຫຼັກສະຫວັນ. ເຫຼັກສະຫວັນລະບຸນກ່ອນກໍໄດ້ ຈັ່ງເອົາເຫຼັກຕະປູຕອກນຳຫຼັງ ມັນຈັ່ງບໍ່ແຕກຫັ້ນນະ. ເວລາຈັບ ຈັບແລ້ວລັບມັນໄດ້ຕືດ ແມ່ນ ຕະປູໂຕນ້ອຍຫັ້ນ ໂຕຈັບຕອກຝາສະຫຼານັ້ນນະ. ເຮົາບຸນຮູມັນເປັນຮູແລ້ວ ເຮົາເອົາຕະປູຕອກເອົາ ມັນຈັ່ງຢ້ານວ່າມັນແຕກນະ ເນາະ. ອັນໂຕນ້ອຍໆນະ ອັນນັ້ນສະຫວ່ານກ່ອນ. ແຕ່ເກົ່າເຫັນຊ່າງເພິ່ນເຮັດນັ້ນ ມີສະຫວ່ານຊີກ່ອນ ຫຼືວ່າເອົາຕະປູຕອກໂລດກໍໄດ້ ແຕ່ວ່າເຮົາຄ່ອຍຕອກຫັ້ນນະ ຄ່ອຍຈ້ຳປອກໆໆ ໄດ້ຄືກັນຢູ່. ມັນກະບໍ່ແມ່ນວ່າມັນຊິຜ່ອຍປານໃດ ມັນກະແຂງຢູ່ ອັນນັ້ນກະໄມ້ຜາ. ເຮືອນຫຼັງວານກໍຍັງຢູ່ ໂອ້ ຍັງຢູ່ຕິ? ຕະປູໂຕອັນນ່າຕອກ ອັນນ່າຝາເຊີລາຫັ້ນບໍ່? ອໍ ເຂົາວ່າລົດປະມານລົດງົບຊື້ລົງກໍເອົາຢູ່ຫັ້ນກໍໄດ້ເນາະ. ດຽວຊິຖາມເບິ່ງນຳນ້ອງເພິ່ນເນາະ. ເອົາລົດເອົາເຮືອນນາງຫວານບໍ່ໄດ້ ໄດ້ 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 ເອົາລົດເນາະ ໄປເອົາລົດເດີ. ບໍ່ຍາກລາວ ບໍ່ຍາກດອກ ເຮົາບອກລາວ ດຽວອັນຊິມີຊ່າງມາເອົາໄມ້ອັນເຫຼັກຕະປູນຳ ກະດຽວເຈົ້າໄປເອົາໂລດ. ໂດຍ ໂດຍ ບໍ່ເປັນຫຍັງດອກ. ໂອເຄ ເອົາ ໂອເຄຊະພີ່ນ້ອງເນາະ ຄລິບນີ້ບ່າວຈັນຂໍໂຕລາກ່ອນເນາະ ໄປສົ່ງໄມ້ຢູ່ບ້ານ 35 ເນາະ. ຂໍອະນຸຍາດອ້າຍເດີເນາະ ມັນຊິໄປອີກໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍເນາະ ໄປເບິ່ງໄປຊົມນຳກັນຢູ່ບ້ານຂອງນ້ອງທິງນ້ອງງາມເນາະ ບ້ານ 35 ອີກກ່ອນພີ່ນ້ອງເອີຍເນາະ. ມື້ນີ້ຂອບພະຄຸນເດີເນາະ ທາງພໍ່ໃຈດີເພິ່ນເນາະ ຊ່ອຍສັງກະສີໃຫ້ນ້ອງບຸດສະບາເຮົາເນາະ ຊິໄດ້ເຮືອນງາມ ກະຍ້ອນສັງກະສີນີ້ແຫຼະພີ່ນ້ອງເອີຍ ທົນຟ້າທົນຝົນ ຖືວ່າເປັນພາກສ່ວນທີ່ສຳຄັນກວ່າໝູ່ເນາະ ກໍວ່າໄດ້. ເພາະວ່າຫຼັງຄານີ້ມັນມີໜ້າທີ່ມຸງແດດ ມຸງຝົນ ມຸງໜາວ ພີ່ນ້ອງເອີຍເນາະ. ກໍເອົາ ຂອບພະຄຸນຫຼາຍໆເດີພໍ່ເນາະ ຂໍຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມຊຸ່ມເຢັນໃນກາຍ ສະບາຍໃນໃຈເນາະ ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເດີເນາະ. ເອົາ ສາທຸພີ່ນ້ອງ ມື້ນີ້ກໍຈັດໄປກ່ອນ ສະບາຍດີ.